ມາພວກເຈົ້າ, ມື້ນີ້ຂ້ອຍຊິພາມາເຮັດຊຸບຜັກທີ່ກຳລັງເປັນກະແສໃນຕອນນີ້ເນາະ. ກ່ອນອື່ນມັນກໍເອົາຜັກມາລ້າງ, ຈະຢາກກິນຜັກຫຍັງກໍເອົາຜັກອັນນັ້ນມາໃສ່ໂລດ. ເອົາມາລ້າງ ລ້າງ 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 ແລ້ວກໍຄ້າງໝໍ້ຂຶ້ນມາ. ເອົາຜັກທີ່ເຮົາລ້າງແລ້ວນີ້ ເອົາໄປລວກ ລວກໃຫ້ມັນສຸກ. ບໍ່ຕ້ອງເຮັດເປື່ອຍເດີ ມັນຈະບໍ່ແຊບ ມັນບໍ່ກອບ. ຫຼັງຈາກລວກ ລວກ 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 ລວກໃຫ້ມັນສຸກແລ້ວ ແລ້ວກະກຽມຕັກອອກມາພັກໄວ້. ພັກໄວ້ແລ້ວເຈົ້າກໍກຽມໃສ່ແປ້ງນົວລົງໄປ. ໃສ່ແປ້ງນົວໄປແລ້ວ ແລ້ວຈະໃສ່ປາແດກລົງໄປ. ອັນນີ້ແຫຼະຂອງແຊບນະ ຕ້ອງໃສ່ປາແດກນົວໆ. ໃສ່ປາແດກນົວໆຄັກ ແລ້ວກະຊິດນ້ຳປາລົງໄປຈັກເລັກຈັກໜ້ອຍໜຶ່ງ. ແລ້ວກໍເອົາເຄື່ອງທີ່ເຮົາຕຳໄວ້ ໃນນີ້ຈະມີໝາກເຜັດ ໝາກງາ ຂີງທີ່ເຮົາຕຳໄວ້ເນາະ ເຮົາກໍເອົາມາໃສ່ລົງໄປ ແລ້ວກະເອົາມືຂະຫຍຳ ຂະຫຍຳ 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 ຫຼືວ່າເຮົາຊາວໃຫ້ມັນເຂົ້າກັນນັ້ນແຫຼະ. ຫຼັງຈາກທີ່ຊາວໃຫ້ມັນເຂົ້າກັນແລ້ວ ພໍແບບວ່າ ເອົາ ໄດ້ໃຈແລ້ວກະຊີມເບິ່ງ ຊີມເບິ່ງ ໂອ້ ແຊບແລ້ວບັດນີ້ນະ. ຊຸມເຈົ້າ ນີ້ ແລ້ວໆ ຊຸບຜັກຂ້ອຍ. ວິທີກິນຊຸບຜັກແບບຖືກວິທີເດີ ຕ້ອງນີ້ ເຂົ້າໜຽວມາແລ້ວຈັ່ງຊີ້ໂລດ. ນີ້ ໃສ່ມືເດີ ນີ້ ແບບນີ້ ຕ້ອງແບບນີ້ ຕຸ້ຍບໍ່ບາດນີ້ ຮະ. ແບບນີ້ຈຶ່ງຖືກວິທີ.